ວຽກງານຂອງກົມສ່ວຍສາອາກອນ ກະຊວງການເງິນ ເຊິ່ງໄດ້ຈັດຊຸດຝຶກອົບຮົມສ້າງຄູຝຶກການນຳໃຊ້ລະບົບຂໍ້ມູນຂ່າວສານຄຸ້ມຄອງການເກັບລາຍຮັບສ່ວຍສາອາກອນປະຈຳປີ 2025. ໃນວັນທີ 13 ຕຸລາ 2025 ກົມສ່ວຍສາອາກອນ ກະຊວງການເງິນ ໄດ້ຈັດກອງປະຊຸມຝຶກອົບຮົມສ້າງຄູຝຶກການນຳໃຊ້ລະບົບຂໍ້ມູນຂ່າວສານຄຸ້ມຄອງການເກັບລາຍຮັບສ່ວຍສາອາກອນ ແທັກລິດ ປະຈຳປີ 2025 ໂດຍການເປັນປະທານຂອງທ່ານ ສາຍມະໂນລິນ ສິນບັນດິດ ຮອງຫົວໜ້າກົມສ່ວຍສາອາກອນ, ມີວິທະຍາກອນຂອງກົມສ່ວຍສາອາກອນ ແລະ ນັກສຳມະນາກອນຈາກຂະແໜງສ່ວຍສາອາກອນຂັ້ນສູນກາງ ແລະ ທ້ອງຖິ່ນເຂົ້າຮ່ວມ. ທ່ານ ສາຍມະໂນລິນ ສິນບັນດິດ ໄດ້ໃຫ້ຮູ້ວ່າ ການຈັດຝຶກອົບຮົມໃນຄັ້ງນີ້ເປັນການທວນຄືນບົດຮຽນໃຫ້ແກ່ນັກສຳມະນາກອນທີ່ເຄີຍໄດ້ຮັບການຝຶກມາແລ້ວແຕ່ປີ 2018 ພ້ອມທັງເພີ່ມເຕີມບາງບົດຮຽນອັນໃໝ່ ເພື່ອນຳໄປຈັດຕັ້ງຜັນຂະຫຍາຍ ແລະ ຖ່າຍທອດໃຫ້ແກ່ພະນັກງານສ່ວຍສາອາກອນຂອງແຂວງ ແລະ ຊ່ວຍເປັນຄູຝຶກອົບຮົມໃຫ້ແກ່ຊຸດຕໍ່ໆໄປ. ເຊິ່ງການຝຶກອົບຮົມຄັ້ງນີ້ແມ່ນຈະໄດ້ຝຶກໃນຫົວຂໍ້ ການຄຸ້ມຄອງຜູ້ເສຍອາກອນ, ຄຸ້ມຄອງການແຈ້ງມອບອາກອນ, ຄຸ້ມຄອງລາຍຮັບສ່ວຍສາອາກອນ ແລະ ຄຸ້ມຄອງກວດກາບັນຊີ. ທ່ານຮອງຫົວໜ້າກົມສ່ວຍສາອາກອນໃຫ້ຮູ້ຕື່ມວ່າ ລະບົບແທັກລິດໄດ້ເລີ່ມຈັດຕັ້ງ ແລະ ຜັນຂະຫຍາຍໄປໃນຂອບເຂດທົ່ວປະເທດ ສຳເລັດແຕ່ປີ 2018 ເປັນຕົ້ນມາ ຮອດປີ 2022 ມາຮອດປັດຈຸບັນ ສາມາດຈັດຕັ້ງການນຳໃຊ້ລະບົບໄດ້ແລ້ວຢູ່ກົມສ່ວຍສາອາກອນ, ສ່ວຍສາອາກອນປະຈຳນະຄອນຫຼວງວຽງຈັນ ແລະ 17 ແຂວງ, 148 ເມືອງ, ລວມທັງສາມນະຄອນ ແລະ ຫົກເຂດເສດຖະກິດພິເສດ. ເຊິ່ງຫຼັງຈາກຕິດຕັ້ງລະບົບສຳເລັດທົ່ວປະເທດໃນປີ 2022 ແລະ ຈັດຝຶກອົບຮົມລົງເລິກໃນຫົວຂໍ້ການນຳໃຊ້ລະບົບດັ່ງກ່າວ, ລະບົບແທັກລິດໄດ້ມີການປັບປຸງ ແລະ ປ່ຽນແປງຕາມສະພາບການຈັດເກັບລາຍຮັບແຕ່ລະໄລຍະ, ເປັນຕົ້ນແມ່ນການປັບປຸງກົດໝາຍ, ການຫັນເອົາວຽກງານເກັບລາຍຮັບຊັບສິນເຂົ້າມາໃນລະບົບ, ການປັບປຸງກົນໄກການແຈ້ງ, ການມອບໃຫ້ມີຄວາມສະດວກ ແລະ ງ່າຍຂຶ້ນ, ລວມທັງການປັບປຸງລະບົບໃຫ້ເກັບກຳຂໍ້ມູນໄດ້ກວ້າງຂວາງຂຶ້ນ ເພື່ອເປັນຂໍ້ມູນໄປນຳໃຊ້ໃນການວິເຄາະວິໄຈຕົວຢ່າງຂໍ້ມູນພັນທະທີ່ໄດ້ຮັບການຍົກເວັ້ນອາກອນ, ລວມທັງການເພີ່ມການເຊື່ອມຕໍ່ກັບລະບົບຕ່າງໆເຂົ້າໃນລະບົບຂໍ້ມູນຂ່າວສານຄຸ້ມຄອງການເກັບລາຍຮັບສ່ວຍສາອາກອນ.